ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ Money Investor ເຊິ່ງຂ້າພະເຈົ້າເນາະ ຮັບໜ້າທີ່ມາເລົ່າຂ່າວຄາວກ່ຽວກັບເສດຖະກິດເນາະ, ການເຄື່ອນໄຫວທາງດ້ານເສດຖະກິດ, ການເງິນ, ເທັກໂນໂລຊີທີ່ທັນສະໄໝເຂົ້າມາໃນໂລກປັດຈຸບັນນີ້, ໂລກແຫ່ງຂ່າວສານ ແລະ ເທັກໂນໂລຊີເນາະ ທີ່ຂາດບໍ່ໄດ້ ເຮົາຕ້ອງອັບເດດກັນ. ໂອເຄ ໃນມື້ນີ້ເຮົາຈະມາເວົ້າເຖິງຂ່າວຄາວທີ່ມັນເອີ້ນວ່າດັງຫຼາຍເນາະ ໃນວົງການເທັກໂນໂລຊີແບບນີ້, ນັ້ນກໍຄືເຟສບຸກເນາະ ໄດ້ສ້າງເງິນຂຶ້ນມາ ເຊິ່ງມີຊື່ວ່າລິບຣາເນາະ. ຫຼາຍຄົນຄົງຈະສົງໄສວ່າລິບຣາແມ່ນຫຍັງເນາະ. ລິບຣາແມ່ນເງິນດິຈິຕອລທີ່ມີມູນຄ່າຄົງທີ່ ຖືກຜູກຕິດ ແລະ ກະອີງໃສ່ສະກຸນເງິນທີ່ແທ້ຈິງທີ່ນຳໃຊ້ໃນທົ່ວໂລກ, ລວມທັງສິນຊັບຄ້ຳປະກັນປະເພດອື່ນໆຂອງຊັບສິນທີ່ຮັບປະກັນ. ໂດຍເຟສບຸກເນາະ ແມ່ນຜູ້ພັດທະນາແນວຄວາມຄິດຂອງການສ້າງມັນຂຶ້ນມາເນາະ ພາຍໃຕ້ເທັກໂນໂລຊີບລັອກເຊນ, ເຊິ່ງເທັກໂນໂລຊີບລັອກເຊນເປັນເທັກໂນໂລຊີທີ່ສາມາດ ເອີ້ນວ່າກວດສອບໄດ້, ຮູ້ແຫຼ່ງທີ່ໄປທີ່ມາເນາະ ແລະ ກະມີຄວາມ ເອີ້ນວ່າປອດໄພສູງເນາະ ແລະ ກະໜ່ວຍງານເນາະທີ່ພັດທະນາໂຄງການນີ້ ຊື່ວ່າໜ່ວຍງານໃນພະແນກຄາລິບຣາເນາະ ເຊິ່ງເປັນ ເອີ້ນວ່າໜ່ວຍງານ ຫຼື ອົງກອນທີ່ບໍ່ຫວັງຜົນກຳໄລເນາະ. ຖ້າສົມມຸດໃຜຢາກຈະຮູ້ກ່ຽວກັບໂຕນີ້ຕື່ມ ກໍລອງໄປເສີດ, ບໍ່ຊັ້ນກໍຄອມເມັນເນາະ ວ່າໃຜແດ່ຢາກຮູ້ກ່ຽວກັບອົງກອນນີ້. ດຽວເຮົາຈະມາເຈາະເລິກກ່ຽວກັບອົງກອນນີ້ກັນວ່າ ຄາລິບຣານີ້ແມ່ນອົງກອນແນວໃດເນາະ. ຕໍ່ກັນເລີຍເນາະ, ເຊິ່ງເປັນຊື່ທີ່ຖືກເອີ້ນແທນທີ່ຈະ ແທນທີ່ຫຍັງເກາະ ແທນທີ່ຈະແມ່ນນັ້ນ ເອີ້ນວ່າ e-wallet ເນາະ, e-wallet ຄືກະເປົາເງິນທີ່ຈະມາປ້ອນ ປ້ອນລົງນີ້ແຫຼະເນາະ. ແນວຄວາມຄິດຂອງລິບຣາ ຄືການຕັ້ງຕົວເປັນໜ່ວຍເງິນສາກົນເນາະ ໃນໂລກຂອງເຟສບຸກ ແລະ ຕໍ່ໜ້າກໍອາດຈະໃຊ້ແຜ່ຫຼາຍເນາະ ໃນໂລກຂອງຄວາມເປັນຈິງ ແລະ ຜູ້ທີ່ໃຫ້ບໍລິການທາງການເງິນຫຼາຍເຈົ້າກໍໄດ້ເຂົ້າມາຮ່ວມກັນແລ້ວເນາະ. ບັນດາສະກຸນເງິນບໍເນາະ ຫຼືວ່າຜູ້ທີ່ຄອບຄອງເນາະ ການເງິນ ບໍ່ວ່າຈະແມ່ນ eBay ບໍ ແລະກະປະເພດຂອງ ເອີ້ນຫຍັງ ວີຊາເນາະ ມາສເຕີກາດ ກໍເຂົ້າມາແລ້ວເນາະ. ໂຕນີ້ແມ່ນມັນເຮັດໃຫ້ ເອີ້ນຫຍັງ ໃຫ້ປະເທດຕ່າງໆເນາະ ມາຄົ້ນຄວ້າ ແລະກະສຶກສາກ່ຽວກັບສະກຸນເງິນນີ້ເນາະ ແລະກະລະມັດລະວັງກຽມປ້ອງກັນ ເພາະວ່າມັນຈະສ້າງຫຍັງ ມັນຈະສ້າງສິ່ງໃໝ່ໆເນາະ ໃນໂລກຂອງຫຍັງ ໃນໂລກປັດຈຸບັນນີ້ ທີ່ມັນມີການແລກປ່ຽນຂ່າວສານ ຫຼືວ່າການປ່ຽນຖ່າຍທີ່ມັນໄວທີ່ສຸດເນາະ ແລະ ມີຫຍັງທີ່ມັນໃໝ່ໆ ເຮົາຈະມາເລົ່າໃຫ້ທຸກທ່ານໄດ້ຟັງກັນ. ຖ້າຜູ້ໃດມັກຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ແລະກະຢ່າລືມເຂົ້າໄປຟັງຊ່ອງທາງຫຼາຍໆຊ່ອງທາງທີ່ເຮົາມີເນາະ ບໍ່ວ່າຈະແມ່ນ SoundCloud ທີ່ເຮົາແປະລິງແມ່ນເນາະ ແລະກະ YouTube ເປັນຕົ້ນ. ໂອເຄ ຂອບໃຈທີ່ໃຫ້ກຽດຮັບຟັງລາຍການຂອງພວກເຮົາ. ພົບກັນໃໝ່ໃນຄລິບຕໍ່ໄປ ທີ່ເຮົາຈະມາຕີແຜ່ກ່ຽວກັບລິບຣານີ້ ມັນຈະເປັນແນວໃດ. ໂອເຄ ຂອບໃຈ ບາຍບາຍ.